ພໍດີມື້ນີ້ກະບ່າວແກ້ວກະມາແຕ່ເຊົ້າເລີຍ ມາບຸກແຕ່ເຊົ້າ ມາເບິ່ງເນາະ ເພິ່ນເຮັດຮອດໃດແລ້ວພີ່ນ້ອງເອີຍເນາະ. ຖືວ່າກະ ໂທ້ ເພິ່ນເທພື້ນພ້ອມ ເພິ່ນເທພື້ນພີ່ນ້ອງເອີຍເນາະ. ພໍດີບ່າວແກ້ວຊິໃຫ້ພີ່ນ້ອງໄປເບິ່ງທໍ່ ທໍ່ນີ້ເພິ່ນແປງແລ້ວບໍ່? ໂອ້ ລຽບຮ້ອຍພີ່ນ້ອງເອີຍເນາະ. ທໍ່ມີຢູ່ຫົກພີ່ນ້ອງເອີຍ ມີຫົກທໍ່. ໂອ້ ເພິ່ນກະຖົມລຽບຮ້ອຍເປັນຢ່າງດີ. ກະທາງເມຍເພິ່ນບໍ່ໃຫ້ຂີ່ແລ້ວພີ່ນ້ອງເອີຍເນາະ. ລົດບ່າວແກ້ວກະກຳລັງຊອກຊື້ຢູ່ພີ່ນ້ອງເອີຍເນາະ ແຕ່ວ່າເງິນກະບໍ່ພໍ ເງິນນີ້ກະບໍ່ພໍ 5 ລ້ານ ເພາະວ່າລົດນີ້ກະ 15 ລ້ານພີ່ນ້ອງເອີຍເນາະ. ລົດມາ ປຶບ ເອົາ ພີ່ນ້ອງເອີຍເນາະ ຂ້າທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວຄືເກົ່າພີ່ນ້ອງເອີຍເນາະ. ພໍດີບ່າວແກ້ວກໍບໍ່ໄດ້ມາຫານ້ອງໆເພິ່ນມື້ໜຶ່ງແລ້ວພີ່ນ້ອງເອີຍເນາະ ກະບໍ່ໄດ້ມາເບິ່ງຫ້ອງນ້ຳຂອງນ້ອງພີ່ນ້ອງເອີຍເນາະ. ພໍດີມື້ນີ້ກະບ່າວແກ້ວກະມາແຕ່ເຊົ້າເລີຍ ມາບຸກແຕ່ເຊົ້າ ມາເບິ່ງເນາະ ເພິ່ນເຮັດຮອດໃດແລ້ວພີ່ນ້ອງເອີຍເນາະ. ຖືວ່າກະ ໂທ້ ເພິ່ນເທຄານພີ່ນ້ອງເອີຍ ເທພື້ນພ້ອມ ເພິ່ນເທພື້ນພີ່ນ້ອງເອີຍເນາະ. ກວ້າງເຕີບເນາະ ແຕ່ວ່າກະສູງ ງາມພີ່ນ້ອງເອີຍເນາະ. ພໍດີຝົນຕົກ ຍັງບໍ່ທັນແຫ້ງພີ່ນ້ອງເອີຍເນາະ. ຫ້ອງນ້ຳເພິ່ນກໍ່ຮອດຂັ້ນຕອນນີ້ແລ້ວພີ່ນ້ອງເອີຍເນາະ. ວົງກົບເພິ່ນກະຕິດແລ້ວ ເພິ່ນຕັ້ງວົງກົບໄວ້ ຍັງແຕ່ບານເພິ່ນຍັງບໍ່ທັນຕິດພີ່ນ້ອງເອີຍເນາະ. ພໍດີບ່າວແກ້ວຊິໃຫ້ພີ່ນ້ອງໄປເບິ່ງທໍ່ ທໍ່ນີ້ເພິ່ນແປງແລ້ວບໍ່? ໂອ້ ລຽບຮ້ອຍພີ່ນ້ອງເອີຍເນາະ. ທໍ່ມີຢູ່ຫົກພີ່ນ້ອງເອີຍ ມີຫົກທໍ່. ໂອ້ ເພິ່ນກະຖົມລຽບຮ້ອຍເປັນຢ່າງດີ ພໍ່ແມ່ພີ່ນ້ອງເອີຍເນາະ. ຖົມແລ້ວກໍເພິ່ນຕໍ່ລຽບຮ້ອຍເນາະ. ເພິ່ນກະແປງເປັນອັນນັ້ນເລີຍ ເປັນວົງມົນ. ໂອ້ ໂທ້ ພໍດີແປງນີ້ກະຈ້າງເພິ່ນໄດ໋ພີ່ນ້ອງເອີຍເນາະ ເພາະວ່າເພິ່ນຂຸດຂຶ້ນອີກ ເພາະບໍ່ໃຫ້ນ້ອງໆເພິ່ນຂຸດເນາະພີ່ນ້ອງເອີຍເນາະ ເພາະວ່າເພິ່ນຊິແປງນີ້ກໍຍາກເຕີບ. ພໍດີທາງບ່າວສົມສັກເພິ່ນທີ່ຜູ້ອັນນ່າ ຜູ້ຊ່ອຍນ້ອງໆນີ້ບອກໃຫ້ຈ້າງພີ່ນ້ອງເອີຍ ບອກໃຫ້ຈ້າງຊ່າງຂຸດເອງພີ່ນ້ອງເອີຍເນາະ. ພໍດີເປັນ 300,000 ຂຸດລົງ ຂຸດລົງກໍເລິກເຕີບພີ່ນ້ອງເອີຍ ປະມານແມັດອີກ ແຕ່ວ່າເປັນດິນແຂງແດ່. ແຕ່ທາງນີ້ເພິ່ນກະກໍ່ລຽບຮ້ອຍ ເພິ່ນຈົ່ງໄວ້ ຄືຊິແມ່ນເພິ່ນຊິໃສ່ຊ່ອງລົມ ແຕ່ວ່າຊ່ອງລົມບໍ່ມີທາງຮ້ານເພິ່ນພີ່ນ້ອງເອີຍເນາະ. ບ່າວແກ້ວໄປສັ່ງສອງເທື່ອແລ້ວ ເພິ່ນວ່າບໍ່ມີ ແລ້ວກະບໍ່ຈັກຊິວ່າຄືກັນ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ວ່າພາກສ່ວນບລັອກນີ້ກະອາດຈະພໍ ບລັອກພີ່ນ້ອງເອີຍເນາະ ບລັອກນີ້ພໍຢູ່ ໜຶ່ງບລັອກ ບລັອກນີ້ຍັງຢູ່ປະມານ 40-50 ກ້ອນພຸ້ນແຫຼະພີ່ນ້ອງເອີຍເນາະ. ພໍດີເພິ່ນເກາະໃຫ້ກໍປະມານ 70 ເຊັນ ຫຼືວ່າ 80 ພີ່ນ້ອງເອີຍ. ບ່ອນຊິຕັ້ງສວບເລີຍ ບ່ອນຊິຕັ້ງຫົວສວບ ແລ້ວກະທາງຫຼາຍໆ FC ຫຼືວ່າພໍ່ແມ່ພີ່ນ້ອງປ້າລຸງທີ່ຄອມເມັນມາວ່າ ບໍ່ໃຫ້ເກາະອ່າງຫັ້ນເນາະ ບ່ອນຫົວສວບ ບໍ່ໃຫ້ເກາະ ບໍ່ໃຫ້ເຮັດອ່າງເນາະ ພີ່ນ້ອງເອີຍເນາະ. ມີແຕ່ເອົາຖັງນ້ຳມາປະໄວ້ ພີ່ນ້ອງເອີຍເນາະ ເພາະວ່າອະນາໄມສະບາຍເພິ່ນວ່າ. ເພາະວ່າສ່ວນທາງນີ້ແມ່ນວ່າຈະກໍ່ອ່າງໃຫ້ເພິ່ນ ພີ່ນ້ອງເອີຍ ຂ້າງນີ້ເນາະ ເພາະວ່າອ່າງບ່ອນເພິ່ນຊິອາບນ້ຳ ແລ້ວກະບ່ອນເພິ່ນຊິອາບນ້ຳນີ້ແຫຼະ ແຕ່ວ່າຈະອະນາໄມ ແລ້ວຊິປ່ອຍນ້ຳທາງໃດອອກກ່ອນ ພີ່ນ້ອງເນາະ ຫຼືວ່າບ່ອນຊິອະນາໄມ ເຮົາຕ້ອງໄດ້ເຮັດເນາະ ພີ່ນ້ອງເອີຍເນາະ ຕ້ອງໄດ້ເຮັດບ່ອນປ່ອຍນ້ຳອອກ ແລ້ວກະອະນາໄມສະບາຍ. ແຕ່ວ່າຂ້າງນີ້ FC ວ່າບໍ່ເຮັດກະຢ່າ ອ່າງນ້ອຍ ເພາະວ່າເຮັດເປັນ ເອົາເປັນຖັງນ້ຳເອົາ ພໍ່ແມ່ພີ່ນ້ອງເອີຍເນາະ ເພິ່ນວ່ານະ. ແຕ່ວ່າຫົວສວບນີ້ກໍຈັກເພິ່ນປະຢູ່ແຖວໃດເນາະ ພີ່ນ້ອງເອີຍເນາະ. ແຕ່ມາຮອດນີ້ກໍຍັງອີກບໍ່ດົນ ພໍ່ແມ່ພີ່ນ້ອງເອີຍເນາະ ແຕ່ວ່າດົນທີ່ວ່າເພິ່ນໂບກ ເພິ່ນໂບກອາດຈະດົນເນາະ ພໍ່ແມ່ພີ່ນ້ອງເອີຍເນາະ ປະມານເພິ່ນໂບກ ແລ້ວກະມຸງນີ້ຈະບໍ່ດົນ ມີແຕ່ໂບກ ສ່ວນຫຼາຍມັນຢາກຊ້າທີ່ບ່ອນໂບກ ພີ່ນ້ອງເອີຍເນາະ. ກະເບິ່ງຫ້ອງນ້ຳນີ້ກະກວ້າງເຕີບ ພີ່ນ້ອງເອີຍ ກວ້າງເຕີບພໍສົມຄວນ ເພາະວ່າເກາະອອກອີກ 40 ພໍດີ 70 80 ເຊັນນີ້ແຫຼະ. ຄັນວ່າຊິເກາະຮອດພຸ້ນກະມັນບໍ່ໄດ້ ພີ່ນ້ອງເອີຍເນາະ ເພາະວ່າດິນກະດິນເຂົາເຈົ້າແດ່ນະ ດິນນ້ອງໆເພິ່ນກະມັນແຄບ ກະເລີຍຕັ້ງສ່ຳເນື້ອທີ່ຂອງດິນນີ້ລະ ພີ່ນ້ອງເອີຍເນາະ ທີ່ວ່າມັນແຄບສ່ຳໃດ ແຕ່ວ່າສາມາດເກາະອອກສ່ຳນີ້ກໍຖືວ່າດີແລ້ວ ພໍ່ແມ່ພີ່ນ້ອງເອີຍເນາະ ຖືວ່າດີສຸດໆແລ້ວ ຖືວ່າເກາະອອກສ່ຳນີ້ເນາະ. ເພິ່ນປິດອັດໄວ້ ຢ້ານໝາໄກ່ຂຶ້ນເນາະ ພີ່ນ້ອງເອີຍເນາະ. ແຕ່ວ່າເພິ່ນເທນີ້ກໍຄືຊິແມ່ນມື້ວານນີ້ ພີ່ນ້ອງເອີຍເນາະ ເທ ແຕ່ວ່າ ແຕ່ວ່າກັນເປື້ອນນີ້ ທາງນີ້ອາດຈະໄດ້ເທໜ້ອຍໜຶ່ງ ພີ່ນ້ອງເອີຍ ຂ້າງນີ້ ແຕ່ຂ້າງນັ້ນບໍ່ໄດ້ເທ ເພາະວ່າມັນດິນເຂົາ ມີແຕ່ເທຂ້າງໜ້ານີ້ ເທທາງໜ້ານີ້ອອກໜ້ອຍໜຶ່ງ ພີ່ນ້ອງເອີຍເນາະ ປະມານບ່ອນທີ່ນ້ອງໆຂຶ້ນນີ້ແຫຼະ ປະມານນີ້ ຊິເທເນາະ. ແຕ່ພາກສ່ວນບລັອກນີ້ອາດຈະວ່າເຫຼືອ ພີ່ນ້ອງເອີຍ ເຫຼືອ ເພາະວ່າແນວໃດກະຊິໃຫ້ນ້ອງໆເພິ່ນເກັບໄວ້ ທີ່ວ່າເກັບໄວ້ມື້ໜ້າມື້ໃນ ບາງເທື່ອເພິ່ນຢາກກໍ່ເຮືອນອີ່ຫຍັງກະໃຫ້ນ້ອງໆເພິ່ນເອົາໄປເນາະ ໄປສ້າງຕໍ່ ຫຼືວ່າຊິກໍ່ເຮືອນຫຼັງນີ້ ແລ້ວກະເພິ່ນກະກໍ່ເນາະ ເຮັດເປັນສອງຊັ້ນ ພີ່ນ້ອງເອີຍເນາະ. ແຕ່ກະຫ້ອງນ້ຳນີ້ກະງາມພໍສົມຄວນ ພີ່ນ້ອງເອີຍ ງາມ. ເບິ່ງເພິ່ນເຮັດຊົງນີ້ກະຖືວ່າງາມຄັກອີ່ຫຼີ. ຍັງວ່າເຮັດມາຮອດຂັ້ນຕອນນີ້ ຄັນວ່າເພິ່ນໂບກແລ້ວ າດຈະງາມກວ່ານີ້ ທາສີພ້ອມ ພີ່ນ້ອງເອີຍ. ສີກະນ້ອງໆເພິ່ນຢາກໄດ້ກະສີຂາວ ພີ່ນ້ອງເອີຍເນາະ ວ່າຊິທາສີຂາວໃຫ້ ແລ້ວນ້ອງໆເພິ່ນຢາກໄດ້ສີຂາວ ກໍທາເປັນສີຂາວເລີຍ. ເພາະວ່າສີນີ້ກໍຈັກເພິ່ນເອົາມາຫຼືຍັງ ຍັງບໍ່ຮູ້ ພໍ່ແມ່ພີ່ນ້ອງເອີຍເນາະ. ກະເບິ່ງກະສົ່ງຄືປະມານມາສົ່ງແລ້ວເນາະ ເພາະວ່າບ່າວແກ້ວກະສັ່ງມາ ສັ່ງຮຽບຮ້ອຍແລ້ວ. ເຫຼັກນີ້ເພິ່ນກະ ມັນຊິຕ່ຳຫຼືວ່າໃດໆ ຍັງບໍ່ຮູ້ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ວ່າ ມາເບິ່ງແບບທາງໃນ ພີ່ນ້ອງເອີຍ ກໍງາມ. ແຕ່ວ່າຄັ້ງນີ້ອາດຈະວ່າບໍ່ເທຄານ ພີ່ນ້ອງເອີຍເນາະ ເພາະວ່າມີເສົາ. ອັນນີ້ມີແຕ່ເທຄານທີ່ທາງບໍ່ມີເສົາ ພີ່ນ້ອງເອີຍເນາະ. ບ່າວແກ້ວຊິບອກເພິ່ນເທຂ້າງດຽວ. ອັນນີ້ກໍຊິບໍ່ໄດ້ເທຄານເນາະ ບໍ່ໄດ້ເທຄານທັບ ມີແຕ່ວ່າກໍ່ແລ້ວກະໂບກເລີຍ. ທາງນີ້ມີເທຄານທັບ ເພາະວ່າບໍ່ມີເສົາ ພີ່ນ້ອງເອີຍເນາະ. ທາງນີ້ ແຕ່ວ່າເທຄານ ຍັງອີກໃສ່ປະມານທິດໜຶ່ງ ພີ່ນ້ອງ ຖືວ່າສຳເລັດ. ຖ້າວ່າເພິ່ນບໍ່ອອກໄຮ່ໄຖນາ ພີ່ນ້ອງເອີຍເນາະ ຄັນເພິ່ນມາເຮັດກໍຖືວ່າອາດຈະແລ້ວໄວ ເພາະວ່າຕອນນີ້ກໍເປັນລະດູການໄຖນາ ຈະດຳນາ ພີ່ນ້ອງເອີຍເນາະ. ເພິ່ນຊິຈະໂຈະກ່ອນບໍ່ ຫຼືເປັນຈັ່ງໃດກໍຍັງບໍ່ຮູ້ ແຕ່ວ່າກໍຟັງເບິ່ງ. ແຕ່ບ່າວແກ້ວກໍບອກໃຫ້ເພິ່ນເລັ່ງສາກ່ອນ ພີ່ນ້ອງເນາະ ເລັ່ງໃຫ້ແລ້ວສາກ່ອນ ເພາະວ່າມັນ ຍາມນີ້ກໍເປັນລະດູທີ່ລຳບາກ ລຳບາກເນາະ ພີ່ນ້ອງເນາະ ເພາະວ່າຍັງກະຝົນກໍຕົກແດ່. ເມື່ອຈັ່ງຊັ້ນກະມີແຕ່ໃຫ້ເພິ່ນເລັ່ງງານສາກ່ອນ ພີ່ນ້ອງເອີຍເນາະ. ນ້ອງໆເພິ່ນກໍຍັງບໍ່ທັນຕື່ນນອນ ພີ່ນ້ອງເອີຍເນາະ. ສ່ຳນີ້ກໍພໍຕື່ນລະມັ້ງ ເວລາກະ 6-7 ໂມງນະ. ຂໍໂທດພີ່ນ້ອງເນາະ ເພາະວ່າສຽງລົບກວນແດ່ ເພາະວ່າເພິ່ນກຳລັງເຮັດຢູ່ເຮັດກິນ ເພາະວ່າໃກ້ເຮືອນໃກ້ຊານກໍໄດ້. ນ້ອງເອີຍເນາະ ໜ້າຫຍຸ້ງ ໜ້າຫຍຸ້ງແຮງພີ່ນ້ອງເອີຍເນາະ. ເພາະວ່າບ່າວແກ້ວກະມື້ນີ້ກະເດີນທາງມາແຕ່ດົງຫີນພຸ້ນແຫຼະພີ່ນ້ອງເອີຍເນາະ. ພໍດີມາຮອດພີ້ກະພໍດີ 30 ນາທີ ແລ່ນລົດມາພີ່ນ້ອງເອີຍເນາະ ກໍເລີຍໜ້າຫຍຸ້ງ. ທີ່ວ່າ FC ຄອມເມັນມາມື້ວານນີ້ວ່າ ບ່າວແກ້ວເປັນຫຍັງຄືບໍ່ໄປຖ່າຍງານ ຮັບງານແລ້ວກະບໍ່ໄປຖ່າຍ. ອັນນີ້ກະບ່າວແກ້ວກະຂໍໂທດຂໍອະໄພ ແຕ່ວ່າບ່າວແກ້ວກະມີວຽກ ກະຄື FC ໄດ້ຮູ້ເນາະ ມື້ວັນຈັນຫາວັນຄານ ຕ້ອງ ເຮົາເປັນ ເຂົ້າວຽກເປັນລະບຽບພີ່ນ້ອງເອີຍເນາະ. ແຕ່ວ່າກະບ່າວແກ້ວກະບໍ່ມີລົດແດ່ ທີ່ລົດກະທາງເມຍເພິ່ນບໍ່ໃຫ້ຂີ່ແລ້ວພີ່ນ້ອງເອີຍເນາະ. ລົດບ່າວແກ້ວກະກຳລັງຊອກຊື້ຢູ່ພີ່ນ້ອງເອີຍເນາະ ແຕ່ວ່າເງິນກະບໍ່ພໍ ເງິນນີ້ກະບໍ່ພໍ 5 ລ້ານ ເພາະວ່າລົດນີ້ກະ 15 ລ້ານພີ່ນ້ອງເອີຍເນາະ. ລົດມາແຕ່ຫວຽດ ຫວຽດນາມພີ່ນ້ອງເອີຍເນາະ. ກໍຕິດຕໍ່ທາງບ່າວບຸນຄົງໃຫ້ລາວລົງມາໃຫ້ພີ່ນ້ອງເອີຍເນາະ. ແຕ່ວ່າກະບ່າວແກ້ວກໍບໍ່ມີຄວາມສາມາດວ່າຊິຈ່າຍໂຕ 5 ລ້ານເນາະ ມີແຕ່ວ່າບ່າວແກ້ວມີຢູ່ເງິນ 10 ລ້ານ ທີ່ວ່າພໍ່ເພິ່ນເອົາໃຫ້ເນາະພີ່ນ້ອງເອີຍເນາະ. ກະພໍ່ຮັກນີ້ແຫຼະ ເພິ່ນເອົາໃຫ້ພໍດີ 10 ລ້ານ ຍັງອີກ 5 ລ້ານເນາະ ຍັງອີກ 5 ລ້ານ ມັນຕົກຢູ່ເງິນບາດປະມານຢູ່ 8,000 ພີ່ນ້ອງເອີຍເນາະ ຍັງອີກ 8,000 ເນາະ. ແຕ່ວ່າບ່າວແກ້ວກະຊິພະຍາຍາມຫາອີກຕໍ່ໆໄປພີ່ນ້ອງເອີຍເນາະ ພະຍາຍາມຫາຊິເປັນແນວໃດ ຫຼືຊິໄດ້ ແຕ່ວ່າຈົບເງິນຄ່າລົດ. ແຕ່ບ່າວບຸນຄົງລາວກໍໃຈດີພໍ່ແມ່ພີ່ນ້ອງເອີຍເນາະ ເພິ່ນວ່າຈ່າຍກ່ອນ 10 ລ້ານ 5 ລ້ານ ສ່ວນ 5 ລ້ານ ແລ້ວກະຈ່າຍນຳຫຼັງກໍໄດ້ເພິ່ນວ່າ. ແຕ່ບ່າວແກ້ວທີ່ຊິບໍ່ມີຄວາມສາມາດວ່າຊິຫາເງິນແບບໃດໄດ້ເນາະ ກໍຄືພໍ່ແມ່ພີ່ນ້ອງໄດ້ຮູ້ໄດ້ເຫັນເນາະ ວິວບ່າວແກ້ວກໍບໍ່ສູງຂຶ້ນປານໃດພີ່ນ້ອງເອີຍເນາະ. ກໍໄດ້ຢູ່ ເງິນເດືອນກໍບໍ່ຫຼາຍພີ່ນ້ອງເອີຍເນາະ ກໍໄດ້ຢູ່ເດືອນລະປະມານຢູ່ເດືອນລະໝື່ນນີ້ແຫຼະພີ່ນ້ອງເອີຍເນາະ. ພໍດີບ່າວແກ້ວກະຄ່າໃຊ້ຈ່າຍແດ່ ໄປນີ້ນັ້ນເນາະ ແລ້ວກະໄປຫາຖ່າຍຄລິບຖ່າຍທຳກໍຕ້ອງໄດ້ຈ່າຍເນາະ ຕ້ອງໄດ້ມີການຊື້ຂະໜົມເຂົ້າຕົ້ມໄປ ມາຕ້ອນ ໄປຕ້ອນພີ່ນ້ອງເອີຍເນາະ ຕ້ອນໃຫ້ນ້ອງໆເພິ່ນເນາະ. ຄັນບໍ່ຊື້ຕ້ອນກໍແບບຂະໜົມເຂົ້າຕົ້ມກໍບໍ່ເປັນພີ່ນ້ອງເອີຍເນາະ ເພາະວ່າເຮົາກໍຢາກມາຖ່າຍງານນຳເພິ່ນພີ່ນ້ອງເອີຍເນາະ ຕ້ອງໄດ້ຊື້ຢູ່ຊື້ກິນພີ່ນ້ອງເອີຍເນາະ ຕ້ອງໄດ້ມີຂອງຝາກຂອງຕ້ອນໃຫ້ນ້ອງໆ ພໍໄດ້ຫຍ້ຳເລັກນ້ອຍ ແລ້ວກະບ່າວແກ້ວກະຄັນບໍ່ມີຂອງຝາກຂອງຕ້ອນກໍບໍ່ຈັກຊິໄປຖ່າຍງານແບບໃດເນາະ ພໍ່ແມ່ພີ່ນ້ອງເອີຍເນາະ ຄືຮູ້ຈັກນຳກັນ. ແຕ່ສຳລັບມື້ນີ້ບ່າວແກ້ວກໍຖືວ່າມາເບິ່ງງານທີ່ຊ່າງເພິ່ນທຳ ແລ້ວກະໂອເຄ ຖືວ່າແບບມາເບິ່ງກະຖືວ່າງາມພໍສົມຄວນພີ່ນ້ອງເອີຍເນາະ ຖືວ່າຂັ້ນຕອນນີ້ ແຕ່ວ່າຍັງບໍ່ທັນຮອດວ່າຂັ້ນຕອນໂບກພີ່ນ້ອງເອີຍເນາະ ເພິ່ນກໍ່ແລ້ວ ແລ້ວກະຖືວ່າຊ່ອງລົມນີ້ບໍ່ມີພໍ່ແມ່ພີ່ນ້ອງເອີຍເນາະ ຖືວ່າແບບບ່າວແກ້ວຊິແຈ້ງເລີຍວ່າບໍ່ມີ ທາງຮ້ານເພິ່ນບໍ່ມີ ເພິ່ນວ່າເພິ່ນບໍ່ໄດ້ຜະລິດຊ່ອງລົມ ເພາະວ່າກະບ່າວແກ້ວກໍຊິໃຫ້ຊ່າງເພິ່ນທັບໂຕນີ້ອອກພີ່ນ້ອງເອີຍເນາະ ທັບນີ້ອອກ ບາດນີ້ເຮົາກໍ່ໄປເລີຍ ກໍ່ຄວມ ແລ້ວກໍຊິເຮັດເປັນຊ່ອງລົມເລີຍ ໂຕນີ້ເຮັດເປັນຊ່ອງລົມ ແລ້ວກະຂ້າງນັ້ນອີກ ກໍຊິໄດ້ເຮັດຄືແບບນີ້ ດີກໍ່ ເຮັດເປັນຊ່ອງລົມ ເປັນດິນບລັອກເລີຍ ພໍ່ແມ່ພີ່ນ້ອງເອີຍເນາະ. ຖືວ່າເຮັດປ່ອງຊິໃຫຍ່ໆແດ່ ກະບໍ່ມີບັນຫາຫຍັງ ຄືຊິແມ່ນເນາະ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ວ່າທີ່ບ່າວແກ້ວສັ່ງມາໃໝ່ນີ້ກະ ພໍດີມີຫົວສວບ ມີສີ ແລ້ວກະມີສັ່ງອີກສາຍເຄິ່ງລົດ ພີ່ນ້ອງເອີຍເນາະ. ພໍດີກະຈຳນວນກະຊິໄດ້ຫຼາຍເຕີບຢູ່ ພໍ່ແມ່ພີ່ນ້ອງເອີຍເນາະ ປະມານຢູ່ລ້ານກວ່າໆນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າກະຫຼາຍຢ່າງຢູ່ທີ່ມີ ແຕ່ວ່າກະເຄື່ອງກະມີແພງ ພີ່ນ້ອງເອີຍເນາະ ກະບໍ່ຄືແຕ່ເກົ່າ ຕອນນີ້ນະແພງ ພີ່ນ້ອງເອີຍເນາະ. ເຄື່ອງຂອງທີ່ວ່າອຸປະກອນ ວ່າເຫຼັກອີ່ຫຍັງ ກະແພງ ພີ່ນ້ອງເອີຍເນາະ. ກະຄື ເພາະວ່າຊ່ວງນີ້ກະເງິນບາດກະຂຶ້ນໄປເລື້ອຍໆ ພີ່ນ້ອງເອີຍເນາະ. ແຕ່ວ່າພາກສ່ວນທີ່ເຂົາກະໄລ່ຕາມເງິນບາດໄປ ແຕ່ວ່າແຕ່ເຮົາກະຍັງຊິສູ້ຍັງບໍ່ໄດ້ ພີ່ນ້ອງເອີຍເນາະ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີບ່າວແກ້ວມາ ແລ້ວກະມາເບິ່ງຫ້ອງນ້ຳ ກະຄືເທົ່ານີ້ແຫຼະ ພີ່ນ້ອງເອີຍເນາະ. ກະບໍ່ມີຫຍັງຫຼາກຫຼາຍດອກ ກະງານທີ່ວ່າກະຊ່າງເພິ່ນກະຍັງບໍ່ທັນມາ ເພາະວ່າເພິ່ນຊິມາຫຼືບໍ່ ເພາະວ່າຝົນຕົກ ເພິ່ນກະຈະໄດ້ອອກໄປໄຖໄຮ່ໄຖນາ ພີ່ນ້ອງເອີຍເນາະ. ແຕ່ສ່ວນບ່າວແກ້ວນີ້ກະຄາວຽກ ຈັກໜ້ອຍກະຊິໄດ້ກັບເມືອດົງຫີນຄືເກົ່າ ພີ່ນ້ອງເນາະ ໄດ້ກັບເມືອເຂົ້າການຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ກະບໍ່ທັນນີ້ກະຊິໄດ້ເປັນມື້ແລງ ພີ່ນ້ອງເອີຍເນາະ ຕອນບ່າຍກະຊິມາເກັບ ມາຖ່າຍງານຈັກ ເອົາງານຈັກສອງງານນີ້ກະຊິໄດ້ກັບ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ຂໍຢູ່ດີມີແຮງ ຄົນເຈັບຢ່າໄດ້ ຄົນໄຂ້ຢ່າມີ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ພໍ່ແມ່ພີ່ນ້ອງປ້າລຸງ ໂຊກໝານລ່ຳລວຍ ໝົດສູ່ຄູ່ສູ່ຄົນເດີ. ໂດຍ ບາຍບາຍ.